ນມາແບບວ່າ ຢູ່ໃນເຫດການ ສະບາຍດີ, ຂ້າພະເຈົ້າຊື່ ແອນຄຳ ເປັນແພດຊ່ຽວຊານປິ່ນປົວເດັກນ້ອຍ ແລ້ວກໍຮັບຜິດຊອບທີ່ສອນນັກສຶກສາການແພດທີ່ມາລົງຝຶກງານຢູ່ໂຮງໝໍເພື່ອນລາວ. ປົກກະຕິຂ້າພະເຈົ້າຈະເຮັດວຽກໝູນວຽນຢູ່ທຸກໆຂະແໜງການຂອງໂຮງໝໍຂອງເຮົາ ເປັນຕົ້ນແມ່ນອາດຈະແມ່ນຫ້ອງກວດສຸກເສີນ, ເຂດນອກ, ຕຶກນອນ. ສະບາຍດີ. ປັດຈຸບັນຢູ່ທີ່ໂຮງໝໍເພື່ອນລາວຂອງພວກເຮົາແມ່ນມີຄົນເຈັບເດັກນ້ອຍທີ່ມີບັນຫາການເຈັບປ່ວຍເຂົ້າມາບໍລິການເປັນຈຳນວນຫຼາຍ ເປັນຕົ້ນແມ່ນໄຂ້, ໄອ ແລະ ຂາດສານອາຫານຮຸນແຮງ. ບາງຄົນເຈັບກໍມີບັນຫາກະດູກຫັກທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນ ຫຼື ຕົກຕົ້ນໄມ້ ແລະ ພວກເຮົາຍັງພົບເຫັນຄົນເຈັບທີ່ມີບາດແຜຈາກໄຟໄໝ້, ນ້ຳຮ້ອນລວກ, ງູກັດ ແລະ ເປັນພະຍາດພູມຄຸ້ມກັນທຳລາຍຕົວເອງ. ນອກຈາກນີ້ ພວກເຮົາຍັງພົບເຫັນກໍລະນີທີ່ຊັບຊ້ອນ ເຊັ່ນ ເດັກນ້ອຍທີ່ເກີດມາແລ້ວມີລຳໄສ້ອອກມາຢູ່ນອກໜ້າທ້ອງ ແລະ ຄົນເຈັບທີ່ມີການອັ່ງນ້ຳໃນເຍື່ອຫຸ້ມຫົວໃຈຍ້ອນການຕິດເຊື້ອ. Today, our prevention team is going to Pakxeng District to conduct community health days, wherein we will do growth monitoring, health education, as well as delivery of maternal and child services. ສະບາຍດີ, ຂ້າພະເຈົ້າຊື່ທ່ານໝໍເກດຖະພອນ ປະຈຳຢູ່ວອດ IPD ເນາະ. ມື້ນີ້ຊິໄດ້ມາວິສິດຄົນເຈັບນຳກັນຫຼາຍໆຄົນເນາະ. ມື້ນີ້ແມ່ນຄົນເຈັບຜູ້ນີ້ແມ່ນຂາດສານອາຫານເນາະ, ແຕ່ວ່າລາວກໍດີຂຶ້ນແລ້ວ. ຜູ້ນີ້ຈະເປັນຜູ້ ເມື່ອກີ້ນີ້ມາອອກຫັ້ນນະ ຈະເປັນຜູ້ ຂ້າພະເຈົ້າເປັນ Child Life Therapy. ມື້ນີ້ຂ້າພະເຈົ້າມາຊ່ວຍຄົນເຈັບຕຽງແປດ ຊື່ທະນະວົງເນາະ, ລາວມີອາການ ລາວຈະໄປຜ່າຕັດຢູ່ຫ້ອງຜ່າຕັດເນາະ, ລາວຈະມີອາການເຈັບທ້ອງ, ແລ້ວທ່ານໝໍກໍຈະບົ່ງມະຕິວ່າລາວເປັນໄສ້ຕິ່ງເນາະ. ດຽວນີ້ເຮົາຈະພາລາວໄປເຂົ້າຫ້ອງຜ່າຕັດເນາະ, ເພາະວ່າລາວເຈັບທ້ອງຫຼາຍ ແລ້ວເຮົາຕ້ອງໄດ້ແກ້ໄຂ. ຕອນນີ້ຂ້າພະເຈົ້າກຳລັງຈະໄປກວດຄົນເຈັບຢູ່ຫ້ອງ ICU ຂອງພວກເຮົາ, ເຊິ່ງວ່າຫ້ອງ ICU ຂອງພວກເຮົາມີຄົນເຈັບທີ່ມີອາການເຈັບໜັກ, ເຊິ່ງວ່າພວກເຮົາເປັນໜ່ວຍງານ ICU ແຫ່ງໜຶ່ງດຽວຢູ່ ສປປ ລາວ ຂອງພວກເຮົາ. ຖ້າບໍ່ມີມາດຕະການການດູແລລະດັບນີ້, ເດັກນ້ອຍຈຳນວນຫຼາຍກໍບໍ່ສາມາດມີຊີວິດຢູ່ລອດ. ຂ້ອຍກຳລັງກວດຕົວຢ່າງຈາກຫ້ອງ ICU ເຊິ່ງເຄື່ອງມືທີ່ເຮົາໄດ້ຮັບ ເຊິ່ງເຄື່ອງນີ້ສາມາດໃຫ້ຜົນກວດໄດ້ພາຍໃນ 1 ນາທີ, ເຊິ່ງສາມາດຊ່ວຍໃຫ້ທ່ານໝໍຕັດສິນໃຈປິ່ນປົວຄົນເຈັບໄດ້ຢ່າງ ໃນແຕ່ລະມື້ເນາະ ພວກເຮົາມີຄົນເຈັບທີ່ວ່າຕ້ອງການຊ່ວຍເຫຼືອຫັ້ນຫຼາຍເຖິງ 50 ຄົນເນາະ, ແຕ່ບັນຫາທີ່ພວກເຮົາພົບກໍຄືພວກເຮົາບໍ່ມີຈຳນວນເລືອດທີ່ວ່າພຽງພໍຕໍ່ຄວາມຕ້ອງການຂອງຄົນເຈັບເນາະ, ເຊິ່ງເຮັດໃຫ້ຍັງມີຄົນເຈັບບາງຄົນຫັ້ນນະ ຍັງໄດ້ລໍຖ້າໃສ່ເລືອດເນາະ, ຍັງໄດ້ລໍຖ້າໃສ່ເລືອດຢູ່ໂຮງໝໍຫັ້ນເປັນເວລາຫຼາຍມື້ ຈຶ່ງໄດ້ໃສ່ເລືອດ. ດັ່ງນັ້ນພວກເຮົາຈຶ່ງຢາກຂໍຄວາມຊ່ວຍເຫຼືອມາຍັງທຸກທ່ານທີ່ວ່າໃຈບຸນເນາະ ເພື່ອຊ່ວຍບໍລິຈາກເລືອດໃຫ້ຄົນເຈັບຂອງພວກເຮົາ. ຢາທຸກຊະນິດພາຍໃນໂຮງໝໍເຮົາຈະຈ່າຍໂດຍບໍ່ເສຍຄ່າ, ບໍ່ວ່າຈະເປັນການສັ່ງຢາພຽງຄັ້ງດຽວ ຫຼືວ່າສັ່ງຢາແບບໄລຍະຍາວ ພະຍາດຊຳເຮື້ອຕ່າງໆ. ນົມທີ່ບໍລິຈາກຕ້ອງຜ່ານການຂ້າເຊື້ອເພື່ອໃຫ້ມີຄວາມປອດໄພສຳລັບເດັກນ້ອຍ. ອຸ້ຍ ອຸ້ຍ ຢ່າໄຫ້ເກັ່ງແທ້. ຂ້ອຍຊື່ທ່ານໝໍຕ້ອຍເນາະ, ມື້ນີ້ປະຈຳຢູ່ເດັກແດງ. ເດັກແດງຂອງພວກເຮົາມື້ນີ້ມີຄົນເຈັບ 14 ຄົນ, ມີແຝດຄູ່ໜຶ່ງ. ສ່ວນຫຼາຍເດັກຈະເປັນເດັກບໍ່ຖ້ວນເດືອນເນາະ, ມີບັນຫາເລື່ອງກິນນົມ ແລ້ວກໍມີບັນຫາເລື່ອງນ້ຳໜັກຕ່ຳ. ພວກເຮົາໄດ້ໃຫ້ການປິ່ນປົວໂດຍການໃຫ້ນົມເນາະ, ໃຫ້ນົມທາງທໍ່ ແລ້ວກໍຊ່ວຍແມ່ໃນການທີ່ຈະໃຫ້ນົມລູກແບບໃດ. ດຽວນີ້ແມ່ນພວກເຮົາຢູ່ຫ້ອງແຍກປ່ຽວ ສຳລັບປິ່ນປົວຄົນເຈັບທີ່ວ່າເປັນພະຍາດໝາກແດງໃຫຍ່. ເນື່ອງຈາກວ່າໂຮງໝໍຂອງພວກເຮົາມີຫ້ອງແຍກປ່ຽວຈຳນວນຈຳກັດ ແລະ ບໍ່ພຽງພໍເພື່ອຮອງຮັບຈຳນວນຄົນເຈັບທີ່ເປັນພະຍາດໝາກແດງໃຫຍ່ ນັບມື້ແມ່ນນັບເພີ່ມຂຶ້ນເລື້ອຍໆ. ນັບຕັ້ງແຕ່ຊ່ວງທີ່ມີການລະບາດທີ່ໃນຊ່ວງເດືອນ 4 ທີ່ຜ່ານມາຈົນເຖິງປັດຈຸບັນ. ດັ່ງນັ້ນ, ພວກເຮົາຈຶ່ງໄດ້ຮັບການຊ່ວຍເຫຼືອຈາກໂຮງໝໍແຂວງຫຼວງພະບາງ ໃຫ້ນຳໃຊ້ຫ້ອງຊົ່ວຄາວ ຈົນກວ່າພວກເຮົາຈະສ້າງຫ້ອງແຍກປ່ຽວໄດ້ເປັນຂອງຕົວເອງ.